ເອົາເດີ. ຜະລິດຕະພັນເຮົານີ້ຈະມີຢູ່ສອງແບບນີ້ ທີ່ຂ້າພະເຈົ້າອອກແບບມາ. ມີແບບໃດແດ່ລະ? ແບບທີໜຶ່ງນີ້ຈະເປັນໄມ້ແກງຂີ້ ເຮັດຈາກໄມ້ໄຜ່ບ້ານຢ່າງດີ. ໂອ້ຍ ເວົ້າລະວ່າເອົາໄມ້ໄຜ່ມາເຮັດໄມ້ແກງຂີ້ ສ່ຽນຊິບໍ່ປັກກົ້ນລູກຄ້າບໍ? ໂຕນີ້ນີ້ຈະບໍ່ມີບັນຫາເລື່ອງສ່ຽນປັກກົ້ນລູກຄ້າຢ່າງແນ່ນອນ ເພາະວ່າເຮົາເຫຼົາຢ່າງດີ ເຮົາຈັ່ງສົ່ງຂາຍໃຫ້ລູກຄ້າ. ຊິບຫາຍອີ່ສັງ? ອໍເດີໄມ້ແກງຂີ້ຕີກັບຈົນເບິດ. ອ້າວ ຄືວ່າຊັ້ນ? ບໍ່ວ່າແຕ່ຕີກັບຊື່ໆ ຕົວເຂົາສັ່ງໃໝ່ຫວ່າງໜຶ່ງນີ້ 2,000 ໂຕນຫັ້ນ ກໍຊິຍົກເລີກຄືກັນ ໃຫ້ລູກຄ້າສົ່ງມານີ້ ໄມ້ແກງຂີ້ບາດດາກລູກຄ້າສະໜັດສະໜີ. ໄດ້ແລ້ວສ່ຳນີ້ ແກງຂີ້ໄດ້ແລ້ວ ຄືຊິບໍ່ບາດກົ້ນດອກສ່ຳນີ້. ປະຊຸມດ່ວນ. ປະຊຸມເລື່ອງຫຍັງ? ເຂົາປ່ຽນຜູ້ຈັດການໃໝ່. ແລ້ວແມ່ນໃຜເປັນຜູ້ຈັດການໃໝ່? ໄດ້ຍິນວ່າເປັນທ່ານນາງດາດາ ລູກສາວປະທານຈອຍຫັ້ນເດ. ໂອ້ ລູກຫົວໜ້າຈອຍ. ໄປຕິ ໄປຕິຊັ້ນນະ ໄປ. ເປັນຈັ່ງໃດໜ້ອຍ ສະພາບການຂອງໂຮງງານເຮົາ? ກະດີຢູ່ເດ້ເອື້ອຍ ເດືອນນີ້ຫັ້ນກຳໄລກະທະລຸເປົ້າ. ແມ່ນໃຜເປັນວິຊາການເອກຂອງໂຮງງານເຮົານີ້? ຄັນຕາມເວົ້າກະແມ່ນອ້າຍກິບເປັງຫັ້ນແຫຼະ ຫາກແຕ່ວ່າລາວບໍ່ເກັ່ງດອກ ລາວເຖົ້າແລ້ວ. ຄັນລາວເຖົ້າຄືຍັງໃຊ້ລາວຢູ່? ໂອ້ຍ ລາວເປັນຄົນເກົ່າຂອງພໍ່ເຈົ້າດອກ ວຽກຫັ້ນບໍ່ໄດ້ຂີ້ໝາອີ່ຫຍັງດອກ. ແມ່ນບໍ່? ແມ່ນ ວຽກທີ່ລາວເຮັດຫັ້ນ ຄັນໃຫ້ຂ້ອຍເຮັດຫັ້ນ ເກັ່ງກວ່າລາວອີກ. ໂອ້ ແນວນັ້ນເນາະ. ແມ່ນ ເພິ່ນຫັ້ນຫຼົງໂຕເອງ ຄິດວ່າແຕ່ໂຮງງານຫັ້ນຂາດເພິ່ນບໍ່ໄດ້ ເພິ່ນຫັ້ນຄົນສຳຄັນ. ຫ້ວຍ ຂ້ອຍເລີ່ມຊິບໍ່ມັກອີຕາອັນນີ້ແລ້ວໄດ໋ນີ້. ໂອ້ຍ ເອື້ອຍເອີຍ ຢູ່ໃນໂຮງງານຫັ້ນມີແຕ່ຄົນຊັງລາວ ຫາກເຂົາບໍ່ຢາກເວົ້າ ເພິ່ນຫັ້ນເປັນຄົນເກົ່າ. ຫັ້ນເດ ແມ່ນບໍ່? ຍ່າງມາຫັ້ນ. ແມ່ນໆ. ສະບາຍດີຫົວໜ້າ. ເອົາ ເຊີນນັ່ງ. ເປັນຈັ່ງໃດຄືເຂົ້າລວມຊ້າແທ້? ໂອ້ຍ ເຫຼົາໄມ້ແກງຂີ້ຢູ່ລຸ່ມຫົວໜ້າເອີຍ ເລັ່ງການຜະລິດຊ່ວງນີ້ ອໍເດີມັນຫຼາຍ. ແມ່ນບໍ່? ບໍ່ແມ່ນໄປລັກນອນບໍ່? ບໍ່ ລາວເຫຼົາໄມ້ແກງຂີ້ອີ່ຫຼີເອື້ອຍ ຢູ່ລຸ່ມຫັ້ນ ນ້ອງເຫັນຢູ່ມື້ກີ້. ເອີ ຢ່າໃຫ້ຮູ້ເດີວ່າລັກລີ້ນອນຫັ້ນ. ວ່າແຕ່ໃສຜະລິດຕະພັນໃໝ່ເຮົາຫັ້ນ ເອົາຕົວຢ່າງມາເບິ່ງເບິ່ງ. ຜະລິດຕະພັນເຮົານີ້ຈະມີຢູ່ສອງແບບນີ້ ທີ່ຂ້າພະເຈົ້າອອກແບບມາ. ມີແບບໃດແດ່ລະ? ແບບທີໜຶ່ງນີ້ຈະເປັນໄມ້ແກງຂີ້ ເຮັດຈາກໄມ້ໄຜ່ບ້ານຢ່າງດີ. ໂອ້ຍ ເວົ້າລະວ່າເອົາໄມ້ໄຜ່ມາເຮັດໄມ້ແກງຂີ້ ສ່ຽນຊິບໍ່ປັກກົ້ນລູກຄ້າບໍ? ໂຕນີ້ນີ້ຈະບໍ່ມີບັນຫາເລື່ອງສ່ຽນປັກກົ້ນລູກຄ້າຢ່າງແນ່ນອນ ເພາະວ່າເຮົາເຫຼົາຢ່າງດີ ເຮົາຈັ່ງສົ່ງຂາຍໃຫ້ລູກຄ້າ. ເຈົ້າໝັ້ນໃຈບໍ່ ເຖົ້າກີເປັງ? ໝັ້ນໃຈເອື້ອຍ ເພາະວ່ານ້ອງນີ້ເປັນນັກເຫຼົາເບີໜຶ່ງ ຮັບຮອງບໍ່ມີສ່ຽນປັກກົ້ນແນ່ນອນ. ແມ່ນເລີຍເອື້ອຍ ອ້າຍກີເປັງລາວເປັນນັກເຫຼົາໄມ້ແກງຂີ້ເບີລະດັບຕົ້ນໆຂອງໂລກເດ້. ແລ້ວຜະລິດຕະພັນທີສອງເດ ແບບໃດ? ໂຕນີ້ຈະເຮັດຈາກເຈ້ຍເນາະ ເຈ້ຍປຶ້ມຂຽນເຮົານີ້ແຫຼະ. ໂອ້ຍ ມັນຊິເຊັດຂີ້ຫຼອນຢູ່ບໍ່ ເຈ້ຍປຶ້ມຂຽນ? ຫຼອນ ຂອງແນ່ເຈົ້າບໍ່ແມ່ນໄວລຸ້ນຍຸກ 80 ຍຸກ 90 ເຈົ້າບໍ່ເຂົ້າໃຈດອກ. ແລ້ວມັນຊິເຊັດຈັ່ງໃດ? ເຈ້ຍມື່ນແມ່ນມື່ນ ມັນຊິໄປເຊັດຫຼອນ? ແມ່ນ ເຈ້ຍມື່ນບໍ່ມື່ນ ຈັ່ງໃດມັນຊິເຊັດຫຼອນ? ຫຼອນ ຫົວໜ້ານີ້ ພາຍຫຼັງເຮົາໄດ້ເຈ້ຍມານະ ມາກຳເຂົ້ານີ້ ກຳເຂົ້າໃຫ້ແໜ້ນໆໄດ໋ນີ້ ກຳເຂົ້ານີ້ ກຳເຂົ້າ ເຮົາກໍມາພື້ອອກເນາະ ພື້ອອອກມາເບິ່ງນີ້ ໂອ້ ມັນບໍ່ທັນໄດ້ເຊົາມື່ນ ເຮົາກໍມາຍ່ອງນີ້ ກໍມາຍ່ອງ ຍ່ອງແບບຊັກເຄື່ອງຫັ້ນນະ ແຕ່ວ່າຊິຍ່ອງແຮງນະ ມັນຊິຂາດເນາະ. ແລ້ວເຮົາຍ່ອງແລ້ວມາເບິ່ງ ໂອ້ ມັນເຊົາມື່ນ ເຮົາກໍມາຈີກບາດນີ້ ຈີກເຮັດເປັນສີ່ຕອນ. ເຮົາສາມາດເຊັດໄດ້ສີ່ເທື່ອພຸ້ນ ເພາະວ່າມັນມີສີ່ໃບ. ຫາກແຕ່ວ່າເຮົາໃຊ້ແຕ່ສາມໃບມັນກໍຫຼອນແລ້ວ ຍັງເຫຼືອໃບໜຶ່ງ ເຮົາກໍມຽດເຊັດບາດໜ້າ. ແຕ່ວ່າກົ້ນຂອງລູກຄ້າຊິບໍ່ປົນເປື້ອນສານເຄມີບໍ່ແນວນີ້? ແມ່ນ ເອົາດີໆໄດ໋ ເຖົ້າກີເປັງ. ບໍ່ເປັນຫຍັງດອກຫົວໜ້າ ຂ້ອຍຮັບປະກັນໂລດ ຂ້ອຍຢູ່ໃນວົງການນີ້ມາຫຼາຍປີແລ້ວ. ອ້າວ ອ້າຍກີເປັງ ຈະຕົດບໍ? ໂອ້ຍ ກິນຕຳບັກຫຸ່ງຄືໄຂ່ເນົ່າຫຼາຍໂພດວານນີ້. ບໍ່ໄດ້ເດີ ຈະເຮັດແນວນີ້ບໍ່ໄດ້ເດີ ຈະຊິມາຕົດໃນເວລາເຮັດວຽກນີ້ມັນບໍ່ໄດ້. ແມ່ນ ຈະເປັນສັດບໍ່ມີມາລະຍາດ. ໂອ້ຍ ຂ້ອຍຂໍໂທດ ຂ້ອຍອົດບໍ່ໄດ້ອີ່ຫຼີ ຂ້ອຍຍືງທ້ອງ. ຫົວໜ້າ ອ້າຍເປັງລາວເຮັດຈັ່ງຊີ້ບໍ່ຖືກໃດ໋ ໄລ່ລາວອອກໂລດ. ແມ່ນ ເຈົ້າບໍ່ໃຫ້ກ່ຽວຂ້ອຍຈັກລີ້ ຂະໜາດຂ້ອຍເປັນຫົວໜ້າເຈົ້າ ເຈົ້າຍັງຕົດໃຫ້ຂ້ອຍດົມ. ໂອ້ຍ ເອື້ອຍດາດາ ຊິໄປຖືສາລາວອີຫຍັງກະດັກກະດໍ ລາວຍື່ງທ້ອງ. ຕົດກັບຂີ້ຂອງມີໃນໂລກ ຄັນບໍ່ມີສິ່ງນີ້ ເສືອຊ້າງກໍບໍ່ມີໄດ໋ເອື້ອຍໄດ໋. ເຈົ້າບໍ່ຕ້ອງມາປົກປ້ອງລາວ ເຖົ້າກະໂຕຍ. ຂ້ອຍຮູ້ແລ້ວວ່າເຈົ້າກັບລາວເປັນພວກດຽວກັນ. ເຈົ້າຢາກຕໍ່ຕ້ານບໍ? ມັນບໍ່ແມ່ນແນວນັ້ນຫົວໜ້າ. ກໍຍັງວ່າຢ່າຖຽງ. ໂອ້ຍ ຫົວໜ້າ ຂ້ອຍຕົດໃສ່ມີກໍຊິຜິດແທ້ບໍ? ກະໂຕຍ ບໍ່ຕ້ອງປົກປ້ອງເອົາອ້າຍດອກ ອ້າຍຜິດເອງ. ເອີ ດີ ຄັນຮູ້ວ່າຕົວເອງຜິດຫັ້ນ. ໄລ່ອອກເລີຍຫົວໜ້າ. ເຖົ້າກີເປັງ ນັບແຕ່ມື້ອື່ນນີ້ເຈົ້າບໍ່ຕ້ອງມາເຮັດວຽກເດີ ຂ້ອຍໄລ່ເຈົ້າອອກ. ໂອ້ ສ່ຳນີ້ກໍຊິໄລ່ລາວອອກຊັ້ນບໍ? ຕົດລາວມັນກໍບໍ່ໄດ້ເໝັນປານນັ້ນຕະຫວາ. ແມ່ນ ສ່ຳນີ້ກໍຊິໄລ່ຂ້ອຍອອກ ມັນບໍ່ຍຸຕິທຳສຳລັບຂ້ອຍຕິ? ຂ້ອຍເປັນຫົວໜ້າ ຂ້ອຍຢາກເຮັດຫຍັງຂ້ອຍກໍເຮັດ. ເຈົ້າໝັ້ນໃຈບໍ່ລະ ວ່າເຈົ້າຊິໄລ່ຂ້ອຍອອກອີ່ຫຼີ? ເປັນຫຍັງຂ້ອຍຊິບໍ່ໝັ້ນໃຈ? ເຈົ້າຄິດວ່າໂຮງງານນີ້ຂາດເຈົ້າບໍ່ໄດ້ຊັ້ນບໍ? ເອີນະ ບໍ່ມີເຈົ້າ ໂຮງງານກໍໄປຕໍ່ໄດ້. ຊິໄລ່ອ້າຍເປັງອອກບໍ່ໄດ້ເດ້. ອ້າຍເປັງລາວເປັນມືເຫຼົາໄມ້ແກ້ງຂີ້ເບີໜຶ່ງເດ້. ທຸກມື້ທີ່ຂາຍດີນີ້ກໍຍ້ອນວ່າສີມືການເຫຼົາຂອງລາວຫັ້ນເດ້. ອຸ້ຍ ກະລາໄມ້ແກ້ງຂີ້ ຂ້ອຍກໍເຫຼົາໄດ້ຄືກັນ ຂ້ອຍຍັງເຫຼົາງາມກວ່າລາວອີກ. ຫົວໜ້າ ໄລ່ລາວອອກໂລດ ມັນບໍ່ອຶດດອກຄົນເຫຼົາໄມ້ແກ້ງຂີ້ ຂ້ອຍກໍເຫຼົາເກັ່ງຄືກັນ. ເອີນະ ກະລາເຫຼົາໄມ້ແກ້ງຂີ້ມັນຊິຍາກພໍສ່ຳໃດ? ແຕ່ອ້າຍເປັງນີ້ລາວໄດ້ລາງວັນໄມ້ແກ້ງຂີ້ທອງຄຳມາແລ້ວໃດ໋. ໄມ້ແກ້ງຂີ້ທີ່ລາວເຫຼົາແຕ່ລະດວງແຕ່ລະເຫຼັ້ມນີ້ ບໍ່ເຄີຍບາດດາກລູກຄ້າຈັກເທື່ອ. ໄມ້ແກ້ງຂີ້ທີ່ອ້າຍເປັງລາວເຫຼົານີ້ ແມ້ແຕ່ຄົນດັງໆຂອງໂລກກໍຍັງໄດ້ໃຊ້ຂອງລາວເດ້. ນັບແຕ່ມະຫາເສດຖອກເສດຖີກໍໄດ້ໃຊ້. ເອີ້ນວ່າເປັນໄມ້ແກ້ງຂີ້ແບຣນເນມພຸ້ນແຫຼະ. ເຫັນບໍ່? ອໍເດີບໍລິສັດເຮົາຈັ່ງບໍ່ຂາດ ກໍຍ້ອນໄມ້ແກ້ງຂີ້ທີ່ອ້າຍເປັງລາວເຫຼົານີ້ແຫຼະ. ໂອ້ຍ ຢ່າຊິຍ້ອງເພິ່ນຫຼາຍ ຈັກໜ້ອຍເພິ່ນຊິຍື່ງ. ຍື່ງແນວໃດຫົວໜ້າ ຈົນຕົດໄດ້ເທື່ອໜຶ່ງ ຍັງແຕ່ທໍ່ບໍ່ທັນໄດ້ຂີ້. ຢ່າຖຽງ ຈັ່ງໃດຂ້ອຍກໍຊິໄລ່ເຈົ້າອອກ. ໂອ້ ຄວາມດີທີ່ຂ້ອຍເຮັດກັບບໍລິສັດມານີ້ ບໍ່ມີຄ່າຫຍັງເລີຍບໍ? ເຈົ້າຮູ້ບໍ່ວ່າຂ້ອຍທຸ່ມເທກັບບໍລິສັດເຈົ້າມານີ້ ມັນບໍ່ແມ່ນນ້ອຍ ໆ. ເຈົ້າບໍ່ຕ້ອງມາທວງບຸນຄຸນ. ເຈົ້າເຮັດວຽກ ຂ້ອຍກໍໃຫ້ເງິນເດືອນເຈົ້າ. ແຕ່ຄວາມທຸ່ມເທຂອງລາວຕໍ່ບໍລິສັດນີ້ມັນຍິ່ງໃຫຍ່ໃດ໋ຫົວໜ້າ. ລາວເອົາໂຕລາວເອງໄດ໋ເປັນໂຕທົດລອງຜະລິດຕະພັນຫັ້ນ. ແມ່ນ ຊ່ວງທີ່ເປີດບໍລິສັດໃໝ່ໆ ມັນບໍ່ມີຄົນທົດລອງໄມ້ແກ້ງຂີ້ ຂ້ອຍກໍເອົາໂຕຂ້ອຍເອງແຫຼະມາທົດລອງ. ລາງເທື່ອຂີ້ບໍ່ອອກ ຂ້ອຍກໍຕ້ອງໄດ້ກິນຢາຖ່າຍ ເພື່ອຊິໄດ້ມີຂີ້ ເພື່ອທົດລອງໄມ້ແກ້ງຂີ້. ເຈົ້າຮູ້ບໍ່ ຂ້ອຍເກືອບເປັນລິດສີດວງ ຍ້ອນທົດລອງໄມ້ແກ້ງຂີ້. ແມ່ນ ອັນນີ້ຂ້ອຍກໍເຫັນ ໄມ້ແກ້ງຂີ້ບາດດາກລາວນີ້ບໍ່ທຳມະດາເດ້ ຊາບຊິປະສົບຜົນສຳເລັດໄດ້ຜະລິດຕະພັນນີ້. ອີຫຍັງກະຢ່າ ຂ້ອຍຊິໄລ່ລາວອອກ. ເອີ ອອກກໍອອກ ແລ້ວເຈົ້າຊິຮູ້ວ່າບໍ່ມີຂ້ອຍໂຮງງານຊິເປັນແນວໃດ. ໂອ້ຍ ບໍ່ມີເຈົ້າໂຮງງານກໍໄປຕໍ່ໄດ້. ຫ້ວຍ ຈັ່ງໃດເຈ້ທິບ? ໂອ້ຍ ມາຫາເຈົ້ານີ້ແຫຼະ ມີວຽກ. ວຽກອີສັງເຈ້ທິບ? ຄືໄດ້ຍິນວ່າບໍລິສັດເຈົ້າເຂົາໄລ່ເຈົ້າອອກບໍ? ແມ່ນ ເຂົາໄລ່ຂ້ອຍອອກ. ຕາຍ ເຈົ້າສຳຄັນປານນີ້ ເຂົາຍັງກ້າໄລ່ເຈົ້າອອກເນາະ. ເຈົ້າເຮັດຫຍັງຜິດ? ໂອ້ຍ ຂ້ອຍຍື່ງທ້ອງ ຕົດຂ້ອຍແຕກຕອນປະຊຸມ. ກະລາຕົດຊື່ໆ ກະໄລ່ອອກບໍນີ້? ແມ່ນ ເຂົາວ່າຕົດຂ້ອຍເໝັນ. ໂອ້ຍ ຄັນແມ່ນຂ້ອຍຕົດເໝັນສ່ຳໃດ ຂ້ອຍກໍຊິອົດສາດົມນະ ຄັນຕົດຄົນເກັ່ງຄືເຈົ້ານີ້. ແຕ່ເຂົາບໍ່ຄິດຄືເຈົ້າຫັ້ນຕິ. ເຂົາວ່າຕົດຂ້ອຍໃຫ້ມັນເໝັນ. ໂອ້ຍ ຈັ່ງແມ່ນເຂົາໂງ່ເນາະ. ເຈົ້າໄປຢູ່ນຳຂ້ອຍຕິ ຂ້ອຍຊິໃຫ້ເງິນເດືອນເຈົ້າຫຼາຍກວ່າເຂົາ 10 ເທົ່າໂລດ. ມີໂບນັດທ້າຍປີໃຫ້ ແລ້ວກໍຊິໃຫ້ຫຸ້ນອີກ 20%. ໄປເນາະ ໄປຢູ່ນຳຂ້ອຍ. ໂອ້ຍ ເລື່ອງເງິນຫັ້ນ ມັນບໍ່ສຳຄັນສຳລັບຂ້ອຍດອກ. ແຕ່ຄັນຊິໃຫ້ຂ້ອຍໄປຢູ່ນຳນີ້ ເຈົ້າຕ້ອງຮັບຂ້ອຍໄດ້ເລື່ອງໜຶ່ງ. ເຈົ້າມີເງື່ອນໄຂຫຍັງ ຂ້ອຍຮັບເຈົ້າໄດ້ເບິດ. ຂັ້ນເທບເຫຼົາໄມ້ແກ້ງຂີ້ຄືເຈົ້ານີ້ ຂ້ອຍຮັບໄດ້ເບິດ. ແທ້ບໍ່? ແທ້. ຄັນຊັ້ນເຈົ້າມານີ້ ມານັ່ງຢູ່ນີ້. ເອົາ ຕັ້ງອົກຕັ້ງໃຈເດີບາດນີ້. ບອກເງື່ອນໄຂຂອງເຈົ້າມາໂລດ ຂ້ອຍຮັບໄດ້ເບິດ. ຂ້ອຍເປັນຄົນມັກຍື່ງທ້ອງ ມັກກິນໄຂ່ເນົ່າ ມັກກິນປາແດກ ຕົດຂ້ອຍເໝັນ. ເຈົ້າຕ້ອງທົນດົມຕົດຂ້ອຍໃຫ້ໄດ້. ໃຫ້ຂ້ອຍດົມທຸກມື້ຂ້ອຍກະດົມໄດ້. ຕົດໃຫ້ຂ້ອຍດົມດຽວນີ້ຂ້ອຍກະດົມໄດ້. ເອີ ຄັນຊັ້ນຕັ້ງອົກຕັ້ງໃຈ. ຫອມສົດຊື່ນ. ເອີ ຄັນຊັ້ນຮ່ວມງານກັນໄດ້. ຈັ່ງໃດໜ້ອຍ ເດືອນນີ້ໄດ້ຍອດຂາຍດີຢູ່ບໍ່? ຍອດຂາຍທະລຸເປົ້າເລີຍເອື້ອຍ. ນັ້ນ ເຫັນບໍ່? ຄັນບໍ່ມີຕາເປັງຫັ້ນ ໂຮງງານເຮົາກໍຈະເລີນຂຶ້ນ. ນີ້ລູກຄ້າສັ່ງຈອງໄມ້ແກ້ງຂີ້ມາໃໝ່ນີ້ 2,000 ຕັນພຸ້ນ. ຫູ້ ລວຍແລ້ວເຮົານີ້. ຊົມເຊີຍໜ້ອຍເດີ. ຈິບຫາຍແລ້ວຫົວໜ້າ. ເບິ່ງໆນີ້ ຈິບຫາຍແລ້ວ. ຈິບຫາຍອີສັງ? ອໍເດີໄມ້ແກ້ງຂີ້ຕີກັບຈົນເບິດ. ເອົ້າ ຄືວ່າຊັ້ນ? ບໍ່ວ່າແຕ່ຕີກັບຊື່ໆ ຕົວເຂົາສັ່ງໃໝ່ບາງໜຶ່ງນີ້ 2,000 ໂຕນຫັ້ນ ກໍຊິຍົກເລີກຄືກັນ ໃຫ້ລູກຄ້າສົ່ງມານີ້ ໄມ້ແກ້ງຂີ້ບາດດາກລູກຄ້າສະໜັດສະໜີ. ມັນຊິໄປບາດກົ້ນເຂົາໄດ້ຈັ່ງໃດ? ຂ້ອຍເລົາດີເປັນດີ. ເຈົ້າຊິເລົາດີສ່ຳໃດ ມັນກໍບໍ່ທໍ່ຜູ້ເຂົາຊຳນານດອກ. ຂອງອ້າຍເປັງ ຄັນມາທຽບກັບຂອງສາວໜ້ອຍນີ້ ບໍ່ໄດ້ຮອດເຄິ່ງໜຶ່ງຊ້ຳ. ລາວເລົາແບບລະອຽດ ລະດັບອັລຕຣາສະມູດ. ກະລາໄມ້ແກ້ງຂີ້ກໍຊິເອົາລະອຽດປານນັ້ນພຸ້ນບໍ? ປາ ຫົວໜ້າຍັງບໍ່ເຂົ້າໃຈບໍນີ້? ໄມ້ແກ້ງຂີ້ນີ້ນະ ຖ້າເຮົາເລົາບໍ່ດີ ເລົາບໍ່ລະອຽດນີ້ ມັນທຳລາຍກົ້ນຄົນໄດ້ເດ້. ມັນນຳພາໃຫ້ເກີດລິດສີດວງ ບັນຫາຕ່າງໆຊິຕາມມາ. ຄືຂອງອ້າຍເປັງນີ້ ນອກຈາກບໍ່ລະຄາຍເຄືອງຜິວດາກຂອງລູກຄ້າແລ້ວ ຍັງຊ່ອຍໃຫ້ດາກນີ້ຊຸ່ມຊື່ນ ມີຊີວິດຊີວາ ຂີ້ກໍງ່າຍ. ພວກເຈົ້າໃຫ້ຄຳຕອບມາເບິ່ງນີ້ ໄມ້ແກ້ງຂີ້ບໍລິສັດເຈົ້ານີ້. ໄມ້ແກ້ງຂີ້ຂ້ອຍມັນເປັນຫຍັງປະທານທຽດ? ມັນບາດດາກລູກຄ້າຕິນີ້. ນີ້ໆ ສ້ຽນມັນນີ້ ຈີກອອກກໍຍັງໄດ້ນີ້. ໂຫ ສ້ຽນຫຼາຍປານນັ້ນພຸ້ນບໍ? ກໍຫຼາຍຫັ້ນແຫຼະນີ້ ພວກເຈົ້າຊິຮັບຜິດຊອບຈັ່ງໃດນີ້? ດີນະມັນບາດແຕ່ດາກນີ້ ຖ້າມັນໄປບາດຂ້າງດາກນີ້ມີເລື່ອງ. ສາວໜ້ອຍ ເຈົ້າເລົາຈັ່ງໃດ? ເຈົ້າເລົາໄມ້ແກ້ງຂີ້ຈັ່ງໃດ? ຂ້ອຍກໍເລົາຕາມຄວາມສາມາດຂອງຂ້ອຍຫັ້ນແຫຼະຫົວໜ້າ ບໍ່ຄິດວ່າມັນຊິເປັນແບບນີ້. ອ້າວ ບໍ່ແມ່ນອ້າຍກິບເປັງບໍເລົານີ້ ໄມ້ແກ້ງຂີ້ນີ້? ບໍ່ ຂ້ອຍປ່ຽນຄົນເລົານະ ຂ້ອຍນາງໜ້ອຍເລົາ. ສຳພໍດອກມັນຈັ່ງບາດດາກ ສຳພໍມັນບໍ່ອັລຕຣາສະມູດ. ຂ້ອຍຂໍໂທດປະທານທຽດ ຂ້ອຍຊິສົ່ງໃຫ້ໃໝ່ ຂ້ອຍຊິເລົາໃຫ້ໃໝ່. ເລົາໃຫ້ໃໝ່ກໍໄດ້ ແຕ່ຕ້ອງແມ່ນອ້າຍເປັງເລົາ. ຖ້າບໍ່ແມ່ນອ້າຍເປັງເລົານີ້ ຍົກເລີກຄວາມຮ່ວມມື. ໄດ້ປະທານທຽດ. ເອີ ໃຫ້ເວລາອີກ 5 ວັນເດີ ໃນ 5 ວັນນີ້ຕ້ອງສົ່ງໃຫ້ຄົບ 3 ໂຕນ. ເຮັດຈັ່ງໃດບາດນີ້? ມີແຕ່ໄປນຳອ້າຍເປັງຫັ້ນແຫຼະມາເລົາຫົວໜ້າ. ໂຕຍ ໂທເອົາເພິ່ນເບິ່ງ ໃຫ້ເພິ່ນມາ ບອກວ່າຂ້ອຍໃຫ້ອະໄພເພິ່ນແຫຼະ. ໂອ້ຍ ລາວບໍ່ມາດອກຫົວໜ້າເອີຍ ອ້າຍເປັງລາວໄປຢູ່ບໍລິສັດອື່ນແລ້ວເດ. ອ້າວ ໄປຢູ່ໃສໄວວາແທ້? ຢູ່ໂຮງງານໄມ້ແກ້ງຂີ້ພອນທິບ ໄປແຕ່ມື້ແລກພຸ້ນ ທີ່ອອກແຕ່ນີ້. ໂຫ ໄປຢູ່ນຳຄູ່ແຂ່ງເຮົາອີກ. ຄົນທໍລະຍົດເນາະຫົວໜ້າ ອອກຈາກເຮົາປຶບກໍໄປຢູ່ກັບຄູ່ແຂ່ງ. ເຈົ້າບໍ່ຕ້ອງເວົ້າ ເປັນຍ້ອນເຈົ້າຫັ້ນແຫຼະ ຂ້ອຍຈັ່ງໄລ່ລາວອອກ. ເວົ້າລະວ່າລາວເກັ່ງ ລາວເກັ່ງ ສຸດທ້າຍສ້ຽນປັກກົ້ນລູກຄ້າ. ອ້າຍເປັງ ກັບໄປເລົາໄມ້ແກ້ງຂີ້ໃຫ້ຂ້ອຍ ຂ້ອຍໃຫ້ອະໄພເຈົ້າແລ້ວ. ແມ່ນ ພວກຫົວໜ້າໃຈດີນີ້ ຟ້າວກັບ. ໂອ້ຍ ບໍ່ເປັນຕາຂ້ອຍຢາກກັບແທ້ເນາະ. ເຈົ້າຊິມາລີລາ ພວກຂ້ອຍໃຫ້ອະໄພເຈົ້ານີ້. ຂ້ອຍບໍ່ກັບດອກຫົວໜ້າເອີຍ. ເປັນຫຍັງເຈົ້າຈັ່ງບໍ່ກັບດຽວນີ້? ຂ້ອຍຢູ່ບໍລິສັດພອນທິບໄມ້ແກ້ງຂີ້ ເງິນເດືອນກໍສູງກວ່າເກົ່າ ສະຫວັດດີການກໍໄດ້ ແຖມກໍຍັງໃຫ້ຫຸ້ນອີກ 20%. ໄມ້ແກ້ງຂີ້ນີ້ເຂົາກໍໃຫ້ໃຊ້ຟຣີ ຂ້ອຍຊິເປັນບ້າຫຍັງກັບໄປຫາພວກເຈົ້າ. ທີ່ສຳຄັນຫັ້ນ ເຂົາບໍ່ໄດ້ຕິເລື່ອງຕົດ ຫົວໜ້າພອນທິບແຮ່ງມັກດົມຕົດຂ້ອຍຫັ້ນ. ເອົາຈັ່ງຊີ້ຊະອ້າຍເປັງ ຄັນເຈົ້າກັບ ຂ້ອຍຊິໃຫ້ເງິນເດືອນເຈົ້າສູງກວ່າເກົ່າ ແລ້ວຂ້ອຍກໍຊິຍອມດົມຕົດເຈົ້າ. ແທ້ບໍ່ ອັນຊິດົມຕົດຂ້ອຍຫັ້ນ? ແທ້ ຂໍແຕ່ວ່າເຈົ້າໄປເລົາໄມ້ແກ້ງຂີ້ໃຫ້ຂ້ອຍ. ເອີ ຄັນຊັ້ນມາ ມານີ້ ມານັ່ງຢູ່ລຸ່ມນີ້. ເອົາ ຕັ້ງອົກຕັ້ງໃຈເດີບັດນີ້ເດີ. ເອີໜ່າ. ເອີ ເອົາເດີ. ອ້າວ ຊວຍລະກູ ຕາຍຊ້ຳພວກນີ້. ໂອ້ຍ ດົມຕົດຊື່ໆກໍບໍ່ຕາຍ ຈິບຫາຍຄັກກູບາດນີ້.